ປະກາດເລື່ອງບໍລິຈາກສະໜັບສະໜູນການເຄື່ອນໄຫວເພື່ອປະຊາທິປະໄຕຂອງອົງການພັນທະມິດເພື່ອປະຊາທິປະໄຕໃນລາວ ຫຼື ພປລ. ເຖິງສະມາຊິກ ພປລ ໃນທົ່ວໂລກ ແລະ ພໍ່ແມ່ພີ່ນ້ອງປະຊາຊົນລາວຜູ້ຮັກຊາດທັງຫຼາຍ. ຂ້າພະເຈົ້າ ວັນລັງ ຄຳສຸກ ເລຂາທິການຜູ້ທີ 1 ຂອງ ພປລ ປະຈຳປະເທດສະຫະລັດອາເມລິກາ ຂໍແຈ້ງໃຫ້ທຸກຄົນຊາບວ່າ ປັດຈຸບັນນີ້ ພປລ ສາຂາອາເມລິກາ ໄດ້ເປີດຮັບບໍລິຈາກເພື່ອຊ່ວຍຂະບວນການຕໍ່ສູ້ປະຊາທິປະໄຕໃນປະເທດລາວ, ເປີດຢູ່ເມືອງເມກັນ ລັດຈໍເຈຍ ເພື່ອເປັນການຕອບສະໜອງບຸນຄຸນ, ຄຸນງາມຄວາມດີ ແລະ ສັນລະເສີນນ້ຳໃຈເສຍສະຫຼະຊ່ອຍກອບກູ້ປະເທດຊາດບ້ານເມືອງຂອງພວກເຮົາ. ພວກເຮົາຂໍຕອບສະໜອງດ້ວຍການສົ່ງໃບຮັບເງິນພ້ອມດ້ວຍ DVD ໃຫ້ທຸກທ່ານທີ່ບໍລິຈາກ ຄື ທ່ານໃດບໍລິຈາກນັບຕັ້ງແຕ່ 10 ດອນຫາ 20 ດອນ, ພວກເຮົາຈະໃຫ້ DVD ຟຣີໜຶ່ງແຜ່ນ. ທ່ານໃດບໍລິຈາກແຕ່ 21 ໂດລາຫາ 50 ໂດລາ, ພວກເຮົາຈະໃຫ້ DVD ສອງແຜ່ນ. ທ່ານທີ່ບໍລິຈາກຫຼາຍກວ່າ 51 ໂດລາຂຶ້ນໄປ, ພວກເຮົາຈະໃຫ້ DVD ສາມແຜ່ນ ແລະ CD ໜຶ່ງແຜ່ນ. ພປລ ໄດ້ຜະລິດ DVD ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງພໍ່ແມ່ພີ່ນ້ອງຊາວລາວຜູ້ຮັກຊາດໄວ້ແລ້ວສອງຊຸດ ຄື ຊຸດທີ 1 ແມ່ນບົດອອກຄວາມເຫັນຂອງຍານາງ ດຣ. ບຸນທອນ ຈັນທະລາວົງ ວີເຊີ ປະທານ ພປລ ທີ່ກ່າວອອກຢູ່ໃນທີວີລາວໂອເວີຊີ ນັບແຕ່ຕົ້ນຈົນເຖິງປັດຈຸບັນ ແລະ ບົດປາໄສສຳຄັນອື່ນໆ. ຊຸດທີ 2 ແມ່ນສາລະຄະດີເລື່ອງຊົນຊັ້ນໃໝ່ໃນສັງຄົມລາວ ນັບແຕ່ພາກ 1 ຈົນເຖິງພາກ 3 ວັກ 5 ຮວມມີສອງ DVD ດ້ວຍກັນ. ນອກນັ້ນ ພວກເຮົາຍັງອັດເປັນ CD ເພື່ອພໍ່ແມ່ພີ່ນ້ອງທີ່ຢາກຟັງໃນລົດ, ໂດຍສະເພາະເນັ້ນໜັກໃສ່ຊາວລາວຜູ້ຮັກຊາດຢູ່ໃນປະເທດລາວ ແລະ ໃນປະເທດໄທ ທີ່ບໍ່ສາມາດ ຫຼື ບໍ່ມີໂອກາດໄດ້ຊົມ DVD. ຢູ່ໃນປະເທດອາເມລິກາ ແຜ່ນໜຶ່ງ 5 ໂດລາ, ສອງແຜ່ນ 9 ໂດລາ ສົ່ງເຖິງບ້ານ. ຢູ່ຕ່າງປະເທດ ແຜ່ນໜຶ່ງ 8 ໂດລາ ລວມທັງຄ່າສົ່ງ, ສອງແຜ່ນຕົກເປັນເງິນ 14 ໂດລາ. ສຳລັບຢູ່ໃນປະເທດລາວ ແລະ ໃນປະເທດໄທ ພວກເຮົາຂໍສະໜອງໃຫ້ຟຣີ. ທ່ານທີ່ບໍລິຈາກ ຫຼື ສັ່ງຊື້ ກະລຸນາແຈ້ງບອກມາວ່າຕ້ອງການ DVD ພາກໃດ ໂດຍສົ່ງເຊັກ ແລະ ມັນນີອໍເດີເຖິງ Alliance for Democracy in Laos ຫຼື ADL, P.O. Box 5336, Macon, MACON ລັດຈໍເຈຍ 31208. ສຳລັບຜູ້ທີ່ຢູ່ອາເມລິກາ ເຊີນຕິດຕໍ່ທາງໂທລະສັບທ່ານ ທຽບ ແສງສຸວັນ 478 986 9846, ທ່ານ ສົມບຸນ ອິດສະລັນກຸນ ໂທລະສັບ 404 353 1100, ທ່ານ ສົມ ວໍລະສານ ໂທລະສັບ 727 215 6924, ທ່ານ ເຂັນ ບຸນ ໂທລະສັບ 727 329 8766, ທ່ານ ລິນຄຳ ໄຊລິດເກ ໂທລະສັບ 978 996 7276, ທ່ານ ພູມີ ຈູມເມົາ ມະນີວັນ ໂທລະສັບ 612 910 1850. ໃນຖານະທີ່ເປັນເລຂາທິການຜູ້ທີ 1 ພປລ ປະຈຳສະຫະລັດອາເມລິກາ, ຂ້າພະເຈົ້າຂໍສັນຍາມາຍັງທຸກທ່ານທັງຫຼາຍທີ່ມີນ້ຳໃຈ ຈະເສຍສະຫຼະບໍລິຈາກປັດໄຈເພື່ອພາລະກິດຊາດ ແລະ ພໍ່ແມ່ພີ່ນ້ອງປະຊາຊົນລາວໃນສະຫະລັດອາເມລິກາ ໃນທົ່ວໂລກໃຫ້ຊາບທົ່ວກັນວ່າ ພວກເຮົາຂໍປະຕິຍານວ່າຈະໃຊ້ເງິນ ແລະ ວັດຖຸປັດໄຈທຸກສະຕາງແດງ ທີ່ໄດ້ຮັບຈາກການປະກອບສ່ວນນີ້ ເຂົ້າໃສ່ພາລະກິດຕໍ່ສູ້ ເພື່ອໃຫ້ໄດ້ມາຊຶ່ງສິດເສລີພາບ ປະຊາທິປະໄຕມາສູ່ປະເທດຊາດ ແລະ ປະຊາຊົນລາວຂອງພວກເຮົາ. ທຸກຄົນທີ່ຖືກຄັດເລືອກເຂົ້າມາໃນຄະນະກຳມະການຮັບການບໍລິຈາກນີ້ ລ້ວນແຕ່ມີປະຫວັດຂາວສະອາດ ແລະ ມີພື້ນຖານທາງດ້ານເສດຖະກິດໝັ້ນຄົງສົມຄວນ. ການບໍລິຈາກທັງໝົດຈະຖືກສົ່ງຕໍ່ໃຫ້ສູນກາງ ພປລ ທີ່ປະເທດເຢຍລະມັນ. ຄະນະຮັບຜິດຊອບການຄັງຈະແຈ້ງໃຫ້ບັນດາທ່ານທີ່ບໍລິຈາກຊາບທຸກໆ 3 ເດືອນ ໂດຍບໍ່ມີການຍົກເວັ້ນ. ຈຶ່ງຂໍປ່າວຖືໂອກາດນີ້ຮຽກຮ້ອງຄວາມເຫັນໃຈຈາກພໍ່ແມ່ພີ່ນ້ອງປະຊາຊົນລາວຜູ້ຮັກຊາດຂອງພວກເຮົາທັງມວນ, ຈົ່ງພ້ອມກັນເສຍສະຫຼະເພື່ອຊ່ວຍເຫຼືອພໍ່ແມ່ພີ່ນ້ອງພວກເຮົາຢູ່ໃນປະເທດທີ່ຂາດອິດສະຫຼະພາບ ແລະ ຄວາມຝືດເຄືອງຮອບດ້ານ. ຂໍປະກາດຢ່າງຈະແຈ້ງວ່າ ພັນທະມິດເພື່ອປະຊາທິປະໄຕໃນລາວ ພາຍໃຕ້ການນຳພາອັນເຂັ້ມແຂງ ແລະ ເດັດດ່ຽວໜຽວແໜ້ນຂອງປະທານ ດຣ. ຍານາງ ບຸນທອນ ຈັນທະລາວົງ ວີເຊີ ຂໍອາສາສະໝັກເປັນຄັນທຸງນຳໜ້າໃນການຕໍ່ສູ້ ເພື່ອເຮັດໃຫ້ປະເທດຊາດລາວຂອງພວກເຮົາເປັນປະເທດທີ່ມີເອກະລາດຢ່າງແທ້ຈິງ, ເພື່ອເຮັດໃຫ້ປະຊາຊົນລາວບັນດາເຜົ່າທຸກຄົນໃນຊາດມີສິດເສລີພາບ ແລະ ປະຊາທິປະໄຕຢ່າງເຕັມປ່ຽມ. ຫວັງຢ່າງຍິ່ງວ່າຄົງຈະໄດ້ຮັບການຮ່ວມມືຈາກຜູ້ຮັກຊາດທຸກໆທ່ານ ດ້ວຍຄວາມນັບຖື ແລະ ຮັກແພງ. ວັນລັງ ຄຳສຸກ ເລຂາຜູ້ທີ 1 ຂອງ ພປລ ປະຈຳສະຫະລັດອາເມລິກາ.